ທັກທາຍສະບາຍດີທ່ານຜູ້ຊົມທຸກທ່ານ, ຕອນນີ້ບ່າວຂັນບ້ານນາກໍຢູ່ທີ່ຕະຫຼາດເມືອງຄົງເຊໂດນເດີ ແຂວງສາລະວັນພີ່ນ້ອງເນາະ. ມື້ນີ້ເປັນວັນອາທິດ ວັນທີ 1 ເດືອນກຸມພາ 2026 ພີ່ນ້ອງ. ບ່າວຂັນບ້ານນາເອົາພາບບັນຍາກາດມາໃຫ້ເບິ່ງໃຫ້ຊົມເດີ. ນີ້ແມ່ນພາບບັນຍາກາດທາງເມືອງຄົງເຊໂດນເດີ ຕະຫຼາດເມືອງຄົງເຊໂດນພີ່ນ້ອງ. ຕະຫຼາດເມືອງຄົງເຊໂດນພີ່ນ້ອງ ວັນອາທິດເນາະ. ບ່າວຂັນກໍໄດ້ມີໂອກາດມາຢ້ຽມມາຢາມມາເນາະ ທຸກຄົນເອີຍ ສວຍງາມເນາະ. ນີ້ບ່າວຂັນກໍມາບ່ອນຈອດລົດພີ່ນ້ອງເພິ່ນນີ້. ໂອ້ ນີ້ ໂອ້ ນີ້ເປັນຮ້ານຄ້າພີ່ນ້ອງເອີຍ ຂາຍໄຂ່ ຂາຍສົ່ງຂາຍຍ່ອຍ ຂາຍໄຂ່ ຂາຍສົ່ງຂາຍຍ່ອຍເນາະ. ໂອ້ ບັນຍາກາດພີ່ນ້ອງເອີຍ ຍາມມ່ວງຊິທ່ຽງເນາະ. ເຈົ້າຂອງລົດເພິ່ນໃຈດີພີ່ນ້ອງເອີຍ ຝາກລົດ ຄ່າຝາກລົດ. ຄັນແມ່ນຜູ້ສາວ ຫຼືວ່າແມ່ຮ້າງນາງໝ້າຍ ເພິ່ນກໍບໍ່ເອົາເງິນນຳດອກ. ໂອ້ ເນາະ ຄົນລໍເພິ່ນເນາະ ຜູ້ເກັບເງິນ. ຕະຫຼາດຄົງເຊໂດນພີ່ນ້ອງເອີຍ. ໂອ້ ຕະຫຼາດຄົງເຊໂດນອີກແລ້ວ ອີກແລ້ວ ມາອີກແລ້ວພີ່ນ້ອງ. ໂອ້ຍ ງາມ ງາມ ເສື້ອງາມ.